ພະຍາຫົງແດງລິເວີພູນກັບມາຄວ້າໄຊໃນຮອບຫົກເກມຫຼັງສຸດ. ຫຼັງຈາກໃນຄ່ຳຄືນທີ່ຜ່ານມາ ພວກເຂົາບຸກໄປຖະຫຼົ່ມທາງຝັ່ງໄອແທັກແຟຣງເຟີດດ້ວຍສະກໍ 5 ປະຕູຕໍ່ 1 ໃນສຶກຢູຟາແຊມປ່ຽນລີກຮອບລີກເຟສນັດທີ 3. ໂດຍໃນເກມນີ້ທາງຝັ່ງອາເນີ ສະລັອດ ນາຍໃຫຍ່ຂອງພະຍາຫົງແດງລິເວີພູນ ໄດ້ປ່ຽນລະບົບການຫຼິ້ນ ແລະ ໄດ້ປ່ຽນສະໄຕ ພ້ອມດຣອບລະດັບສະຕາປະຈຳທີມຫຼາຍຄົນ. ໂດຍໃນເກມນີ້ທາງຝັ່ງອາເນີປ່ຽນຈາກລະບົບ 4-2-3-1 ເປັນລະບົບຂອງເຂົາທີ່ໃຊ້ມາຕະຫຼອດ, ເປັນລະບົບທີ່ເຂົາຖະໜັດທີ່ສຸດ, ແຕ່ເຂົາມາໃຊ້ໃນລະບົບ 4-4-2 ເປັນໄດມອນ. ເຊິ່ງລະບົບນີ້ໃນປັດຈຸບັນນີ້ທາງຝັ່ງເກມກິລາຟຸດບອນນີ້ເລີ່ມບໍ່ຄ່ອຍໃຊ້ງານປານໃດ. ໂດຍສິ່ງທີ່ເຮັດໃຫ້ສາວົກຫົງແດງລິເວີພູນຊື່ນໃຈໃນເກມນີ້ນັ້ນຄືເຫັນທາງຝັ່ງອາເລັກຊານເດີ ອີຊັກ ລົງຢືນຫົວຫອກຕົວເປົ້າ ຈັບຄູ່ກັບຮູໂກ ເອກີຕິເກ. ເຊິ່ງສາວົກຫົງແດງລິເວີພູນຕ້ອງການໜ້າຄູ່ແບບນີ້ຫຼາຍນັດແລ້ວ ຈາກທີ່ເຮົາໄດ້ເຫັນໃນໂລກໂຊຊຽວ. ໂດຍໃນເກມນີ້ທາງຝັ່ງອາເນີ ສະລັອດ ຜູ້ຮັກສາປະຕູກໍຍັງເປັນທາງຝັ່ງມາມາດາສວິລີ ເພາະວ່າທາງຝັ່ງອາລິຊົງ ເບເກີ ນັ້ນຍັງມີອາການບາດເຈັບ ແລະ ບໍ່ພ້ອມໃນເກມນີ້. ສ່ວນສີ່ແບັກໂຟນີ້ກໍ ໂອ້ໂຫ ເລີ່ມຈັດແບບເຊີໄຟເລີຍ. ເລີ່ມຈາກແບັກຂວານີ້ກໍເປັນທາງຝັ່ງເຈເຣມີ ປິມປົງ ທີ່ເປັນແບັກຈອມບຸກ ເປັນແບັກຈອມລຸຍ. ສ່ວນແບັກຊ້າຍນີ້ ໂອ້ໂຫ ໜ້າເຊີໄຟເລີຍ ຫຼັງຈາກທີ່ທາງຝັ່ງມິລອດ ເຄີເຄສ ລົງໄປປະຈຳໃນຕຳແໜ່ງແບັກຊ້າຍຕະຫຼອດມາ, ແຕ່ດ້ວຍຜົນງານຂອງເຂົາໃນລະດູການນີ້ຍັງບໍ່ເຂົ້າຕາທາງຝັ່ງອາເນີ ສະລັອດ ແລະ ເຂົາຍັງປະສານງານກັບທາງຝັ່ງປີກຊ້າຍຢ່າງໂກດີ້ ກາກໂປ ຍັງບໍ່ໄຫຼລື່ນນັ້ນເອງ. ສະນັ້ນໃນເກມນີ້ທາງຝັ່ງອາເນີເລີຍໃຫ້ທ່ານລອງຢ່າງແອນດູ ໂຣເບີດສັນ ລົງໄປປະຈຳເກມໃນຕຳແໜ່ງນີ້. ສ່ວນສອງເຊັນເຕີແບັກກໍຍັງເປັນທາງຝັ່ງເວີຈິວ ຟານໄດ ຈັບຄູ່ກັບໂຄນາເຕ. ສ່ວນປີກຂວາໃນເກມນີ້ທາງຝັ່ງອາເນີ ສະລັອດ ຍອມດຣອບພີ່ໂມເລີຍ, ນັ້ນຄືດຣອບທາງຝັ່ງໂມເມັດ ຊາລາ ເດີຄິງແຫ່ງແອນຟິວເລີຍ. ຫຼັງຈາກນັ້ນກໍໃຫ້ທາງຝັ່ງຟລໍຣຽນ ວຽດ ທີ່ຫຼິ້ນໃນຕຳແໜ່ງປີກຂວາ ຫຼືວ່າເປັນກອງກາງນັ້ນເອງ, ເພາະໃນເກມນີ້ເປັນລະບົບ 4-4-2. ສ່ວນປີກຊ້າຍຍັງໃຊ້ໂກດີ້ ກາກໂປ ເໝືອນເຄີຍ. ສ່ວນມິດຟິວນີ້ກໍເຊີໄຟອີກ, ເພາະວ່າທາງຝັ່ງໄລອັນ ກາເທນແບກ ກໍຍັງບໍ່ພ້ອມໃນເກມນີ້. ສ່ວນທາງຝັ່ງໄລອັນ ກາເທນແບກ ຍັງບໍ່ພ້ອມ, ກໍເລີຍຕົກເປັນຜົນງານຂອງທາງຝັ່ງເຄີຕິນ ໂຈນ ໃນເກມນີ້ ໂອ້ໂຫ ຫຼິ້ນແບບສະເດົາເລີຍ. ສ່ວນອີກຄົນກໍເປັນທາງຝັ່ງເຈົ້າພໍ່ຮູບຫຼໍ່ຢ່າງໂດມິນິກ ໂຊບອດລາຍ ທີ່ໄດ້ລົງໄປປະຈຳ. ສ່ວນຫົວຫອກຕົວເປົ້າສອງຄົນກໍເປັນທາງຝັ່ງອາເລັກຊານເດີ ອີຊັກ ແລະ ເອກີຕິເກ ດັ່ງທີ່ໄທເຮົາເວົ້າກັນໃນຕົ້ນໆຫັ້ນເລີຍ. ໂດຍໃນເກມນີ້ຫຼັງຈາກເລີ່ມມາ ສິ່ງທີ່ໜ້າໃຈຫາຍທີ່ສຸດຂອງຫົງແດງລິເວີພູນ ກໍເປັນທາງຝັ່ງເຈເຣມີ ປິມປົງ ທີ່ມີອາການບາດເຈັບນັ້ນເອງ, ຈົນເຂົາຫຼິ້ນຕໍ່ບໍ່ໄຫວ ຕ້ອງປ່ຽນຕົວອອກ. ຫຼັງຈາກນັ້ນກໍສົ່ງຄອນເນີ ແບດລີ ລົງມາຫຼິ້ນໃນຕຳແໜ່ງນີ້. ແຕ່ຖັດມາອີກບໍ່ພໍເທົ່າໃດກໍ ພວກເຂົາໂດນຍິງນຳກ່ອນອີກແລ້ວໃນເກມນີ້ທຸກຄົນ, ກໍເປັນທາງຝັ່ງແຟຣງເຟີດທີ່ໄດ້ປະຕູອອກນຳທາງຝັ່ງຫົງແດງລິເວີພູນກ່ອນ. ແຕ່ວ່າຫຼັງຈາກທີ່ທາງຝັ່ງແຟຣງເຟີດນຳແລ້ວ ເໝືອນສາດນ້ຳໃສ່ໄຟ, ເພາະວ່າທາງຝັ່ງຫົງແດງລິເວີພູນຕັ້ງແຕ່ເປີດຊີຊັນມາ ນັດນີ້ເປັນນັດທີ່ຫຼິ້ນແລ້ວສາວົກຫົງແດງລິເວີພູນແບບບໍ່ກົດດັນ, ຫຼິ້ນແລ້ວແບບສະເດົາເລີຍໃນເກມນີ້. ຫຼັງຈາກທີ່ທາງຝັ່ງຫົງແດງລິເວີພູນຕາມຫຼັງ, ພວກເຂົາກໍກະຍົກໃສ່ເກຍ 5 ລາດໃສ່ເກຍ 6 ເລັ່ງເຄື່ອງສະປີດ. ສຸດທ້າຍແລ້ວທາງຝັ່ງຮູໂກ ເອກີຕິເກ ກໍມາສັດປະຕູຕີສະເໝີ. ໂອ້ໂຫ ຍັງຝາກຄວາມຫວັງໄດ້ສະເໝີສຳລັບຊາຍຄົນນີ້ທີ່ຮູໂກ ເອກີຕິເກ ຫົວຫອກຊາວຝຣັ່ງເສດ. ເຊິ່ງໃນເກມນີ້ເປັນການເຈີທີມເກົ່າຂອງເຂົາ ແລະ ຫຼັງຈາກທີ່ເຂົາສັດປະຕູແລ້ວ ເຂົາກໍພ້ອມທັງ ຍົກມືຂໍໂທດ ແລະ ບໍ່ໄດ້ດີໃຈເລີຍໃນລູກນີ້. ນີ້ຄືເປັນມາລະຍາດທີ່ສຸດຍອດຂອງທາງຝັ່ງເອກີຕິເກ້ເລີຍ. ແລະ ຖັດໄປກໍເປັນທາງຝັ່ງພີ່ຍັກຢ່າງເວີຈິວ ຟານໄດ ທີ່ໂຂກເຕັມກະບານຫົວ ທຳໃຫ້ທາງຝັ່ງຫົງແດງລິເວີພູນພິກອອກນຳທາງຝັ່ງແຟຣງເຟີດເລີຍ. ໂອ້ໂຫ ສຸດໆຈິງໆ ທາງຝັ່ງຫົງແດງລິເວີພູນ ຫຼັງຈາກທີ່ນັດກ່ອນໆຫຼິ້ນແບບກົດດັນ, ແຕ່ມາໃນນັດນີ້ເຖິງວ່າພວກເຂົາຈະຕາມຫຼັງ, ແຕ່ສຸດທ້າຍພວກເຂົາກໍຫຼິ້ນແບບສຸດຍອດຈິງໆ. ຖັດມາກໍເປັນທາງຝັ່ງອີບູ ໂຄນາເຕ້ ເຊັນເຕີແບັກຊາວຝຣັ່ງເສດເຊັ່ນດຽວກັນ, ເປັນເພື່ອນຮ່ວມທີມຊາດຂອງທາງຝັ່ງເອກີຕິເກ້ທີ່ໂຂກເຂົ້າໄປ. ໂອ້ໂຫ ໃນເວລານີ້ທາງຝັ່ງຫົງແດງລິເວີພູນທີ່ມີບັນຫາມາຕະຫຼອດໃນລູກເຕະມຸມ ຫຼືວ່າຄໍເນີຄິກນັ້ນເອງ, ແຕ່ມາໃນເກມນີ້ເຂົາສາຍແວວ, ເຂົາທຳໃຫ້ທາງຝັ່ງຫົງແດງລິເວີພູນໄດ້ຜົນປະໂຫຍດຈາກນີ້, ບໍ່ວ່າຈະເປັນທາງຝັ່ງເວີຈິວ ຟານໄດ ລວມທັງຝັ່ງໂຄນາເຕ້ໃນປະຕູທີສາມ. ໂອ້ໂຫ ສຸດໆຈິງໆ. ຫຼັງຈາກນັ້ນໃນຄຶ່ງແລກກໍຈົບລົງດ້ວຍທາງຝັ່ງຫົງແດງລິເວີພູນອອກນຳທາງຝັ່ງແຟຣງເຟີດດ້ວຍສະກໍ 3 ປະຕູຕໍ່ 1. ມາຕໍ່ໃນຄຶ່ງຫຼັງ, ຢູ່ໆກໍເຫັນທາງຝັ່ງອາເນີ ສະລັອດ ຕ້ອງຖອດທາງຝັ່ງອາເລັກຊານເດີ ອີຊັກ ຫົວຮອກທີ່ມີຄ່າຕົວແພງທີ່ສຸດໃນເສິກພຣີມຽລີກ ທີ່ຫົງແດງລິເວີພູນຄວ້າຕົວມາຈາກສາລິກາດົງນິວຄາສເຊິນ. ແຕ່ຈຸດຂອງເຂົາໃນລະດູການນີ້ຄືຟອມຂອງເຂົາຍັງອອກທະເລ, ຟອມຂອງເຂົາຍັງບໍ່ກັບເຂົ້າຝັ່ງເຂົ້າຝາ ແລະ ໃນນັດນີ້ກໍໄດ້ຫຼິ້ນພຽງຄຶ່ງດຽວ ຫຼືວ່າຕັ້ງດຽວນັ້ນເອງ. ມາຕັ້ງທີສອງກໍໂດນປ່ຽນຕົວອອກ. ເຫດຜົນທີ່ປ່ຽນຕົວອອກຫຼັງຈາກຈົບເກມແລ້ວກໍມີອັບເດດວ່າເຂົາມີອາການບາດເຈັບທີ່ໂຄນຂາໜີບນັ້ນເອງ. ຕ້ອງລຸ້ນອີກວ່າໃນເກມຖັດໄປທາງຝັ່ງອາເລັກຊານເດີ ອີຊັກ ຈະພ້ອມລົງໃນທາງຝັ່ງຫົງແດງລິເວີພູນຫຼືບໍ່. ເຮົາມາຕໍ່ໃນເກມຄຶ່ງຫຼັງ, ໃນຄຶ່ງຫຼັງນີ້ກໍຍັງເປັນທາງຝັ່ງຫົງແດງລິເວີພູນ ທີ່ພັບສະໜາມບຸກໃສ່ທາງຝັ່ງເຈົ້າຖິ່ນຢ່າງແຟຣງເຟີດ ແບບເຮັດໃຫ້ທາງຝັ່ງສາວົກຫົງແດງລິເວີພູນ ຄືພວກເຮົາທີ່ນັ່ງເບິ່ງນີ້ແບບມີສຸກໃຈເລີຍໃນເກມນີ້. ຫຼັງຈາກນັ້ນພວກເຂົາກໍໄດ້ປະຕູອີກສອງປະຕູຈາກທາງຝັ່ງໂດນາມິກ ໂຊບອດລາຍ ແລະ ໂກດີ ກາໂປນັ້ນເອງ. ໂອ້ໂຫ ສຸດໆຈິງໆ. ໂດຍເປັນທາງຝັ່ງຟລໍຣຽນ ວຽດ ຄ່າຕົວລະດັບມະຫາພາບຂອງຫົງແດງລິເວີພູນທີ່ແອັດຊິດທັງສອງລູກເລີຍ. ໂອ້ໂຫ ໃນເກມນີ້ເມື່ອທາງຝັ່ງອາເນີ ສະລັອດ ມາຫຼິ້ນໃນລະບົບ 4-4-2 ເຮົາກໍຈະເຫັນທາງຝັ່ງຟລໍຣຽນ ວຽດ ມີພື້ນທີ່ຫຼິ້ນ, ມີໃຫ້ເຂົາກະຊາກລາກເລື່ອຍ ແລະ ຈ່າຍບອນສຸດສວຍໃຫ້ຄູ່ແຂ່ງ ແລະ ບາງລູກທີ່ທາງຝັ່ງເຂົາມີໂອກາດຈະຍິງ, ໂດຍສະເພາະລູກທີ່ໂມຮາເມັດ ຊາລາ ຊັດຕິດເຊບ, ທັງທີ່ທາງຝັ່ງຟລໍຣຽນ ວຽດ ນັ້ນຢືນຢູ່ໂລ່ງໆ. ຖ້າທາງຝັ່ງພີ່ໂມເຫັນກໍອາດຈະຈ່າຍໃຫ້ນ້ອງຟລໍຣຽນ ວຽດ, ແຕ່ໃນນີ້ມັນເປັນເກມທີ່ ສ້ຽວວິນາທີຕ້ອງຕັດສິນໃຈແນ່ນອນ ແລະ ທາງຝັ່ງໂມຮາເມັດ ຊາລາ ເປັນນັກເຕະກອງໜ້າ, ເປັນນັກເຕະລະດັບຈອມຈົບສະກໍ ທີ່ເຂົາຊັດແບບນັ້ນກໍບໍ່ແປກ, ເພາະວ່າລະບົບຂອງກອງໜ້ານີ້ມັນມີຈິດວິນຍານ, ມີ DNA ຕ້ອງພັງປະຕູເທົ່ານັ້ນ. ບາງຄັ້ງບັງໂມອາດຈະຍັງບໍ່ທັນເຫັນທາງຝັ່ງຟລໍຣຽນ ວຽດ ຈົນລືມຈ່າຍໃຫ້ນັ້ນເອງ. ໂອ້ໂຫ ງານນີ້ທາງຝັ່ງຫົງແດງລິເວີພູນຫຼິ້ນໄດ້ແບບສະບາຍ. ໃນເກມນີ້ນອກຈາກຜົນແຂ່ງຂັນທີ່ທຳໃຫ້ສາວົກຫົງແດງລິເວີພູນນັ້ນປຶ້ມໃຈແລ້ວ, ກໍຍັງມີອີກສິ່ງໜຶ່ງທີ່ເຮົາເຫັນແປກຈາກໃນເກມທີ່ຜ່ານມາໃນຫ້າເກມທີ່ທາງຝັ່ງຫົງແດງລິເວີພູນແພ້ແບບຄາໃຈ, ແພ້ແບບທີ່ສາວົກຫົງແດງລິເວີພູນຕ້ອງເໜື່ອຍໃຈເລີຍ. ນັ້ນຄືລະບົບເພຣສຊິງທີ່ເຮົາຄຸ້ນຕາ, ທີ່ເຮົາຄຸ້ນເຄີຍກັບພະຍາຫົງຜູ້ອະລັງການໃນເກມນີ້. ລູກທີມຂອງອາເນີ ສະລັອດ ເລ່ນໄດ້ດີເລີຍໃນນີ້ ຄືມີການເພຣສຊິງສູງ, ມີການໄລ່ບີ້ຈີ້ຄູ່ແຂ່ງໃນໜ້າເຂດໂທດຂອງຄູ່ແຂ່ງເລີຍ. ໂອ້ໂຫ ທີ່ລະບົບແບບນີ້ແທ້ເຮົາຈະໄມ່ຄ່ອຍເຫັນເລີຍໃນລະດູການນີ້. ອີກໜຶ່ງທີ່ຕ້ອງຍົກຍ້ອງນັ້ນຄືຕຳແໜ່ງແບັກຊ້າຍ. ໃນເກມນີ້ທາງຝັ່ງທ່ານລອງຢ່າງ ແອນດຣູ ໂຣເບີດສັນ ໄດ້ຮັບໂອກາດອອກສະຕາດເປັນຕົວຈິງ. ເມື່ອລົງເປັນຕົວຈິງແລ້ວ ເຂົາກໍບໍ່ເຄີຍທຳໃຫ້ສາວົກຫົງແດງລິເວີພູນຜິດຫວັງເລີຍ, ເຂົາເຕີມສຸດລົງສຸດທາງຝັ່ງໂຣເບີດສັນ. ແຖມໃນເກມນີ້ທາງຝັ່ງລູກລັກ ຫຼືວ່າເດັກເສັ້ນຢ່າງໂກດີ້ ກາກໂປ ກໍມີການປະສານງານກັບລຸ້ນອ້າຍຢ່າງໂຣເບີດສັນແບບໄຫຼລື່ນ. ໂດຍທາງຝັ່ງໂຣເບີດສັນຂຶ້ນໄປເຕີມເກມ, ທາງຝັ່ງໂກດີ້ ກາກໂປ ກໍຈ່າຍບອນໃຫ້. ໂອ້ໂຫ ຖ້າກັບທາງຝັ່ງມິລອດ ເຄີເຄັດ ແທ້ເຮົາຈະບົ່ນວ່າ ໂກດີ້ ກາກໂປ ຫຼິ້ນຢູ່ຝ່າຍດຽວ, ໂກດີ້ ກາກໂປ ຕັດເຂົ້າໃນແລ້ວສ່ອງໄກ, ຕັດເຂົ້າໃນແລ້ວເປີດ, ແຕ່ສຸດທ້າຍແລ້ວຍັງບໍ່ເຂົ້າເປົ້າ. ແຕ່ເກມນີ້ແຕກຕ່າງໄປຈາກຫັ້ນເລີຍ, ເພາະວ່າທາງຝັ່ງໂຣເບີດສັນ ແບັກຊ້າຍ ລຸ້ນພີ່ ອອກສະຕາດເປັນຕົວຈິງ. ຫຼັງຈາກນັ້ນ ໂກດີ້ ກາກໂປ ກໍມີການປະສານງານແບບໄຫຼລື່ນ. ເບິ່ງແລ້ວສະບາຍຕາ, ເບິ່ງແລ້ວຖ້າແຕ່ລະນັດທາງຝັ່ງໂກດີ້ ກາກໂປ ຈ່າຍແບບນີ້, ສາວົກຫົງແດງລິເວີພູນກໍຈະບໍ່ຂະໜານນາມວ່າເຂົາເປັນລູກລັກຂອງອາເນີ ສະລັອດ ໄປແລ້ວ. ໂອ້ໂຫ ຈຸດນີ້ກໍເປັນຈຸດໜຶ່ງທີ່ທຳໃຫ້ທາງຝັ່ງຫົງແດງລິເວີພູນເດັ່ນເລີຍ. ແລະອີກຢ່າງໃນຕຳແໜ່ງທາງຝັ່ງປີກຂວາໃນເກມນີ້ ທາງຝັ່ງອາເນີ ສະລັອດ ລົງທຶນດຣອບອ້າຍໃຫຍ່, ລົງທຶນລະດັບສະຕາຂອງທີມລະດັບເດີຄິງແຫ່ງແອນຟິວ ຢ່າງໂມຮາເມັດ ຊາລາ. ເຊິ່ງຫຼາຍເກມສາວົກຫົງແດງລິເວີພູນທັງຫຼາຍຮຽກຮ້ອງໃຫ້ທາງຝັ່ງອາເນີ ສະລັອດ ດຣອບທາງຝັ່ງໂມຮາເມັດ ຊາລາ ເພື່ອໃຫ້ທົບທວນຟອມການຫຼິ້ນຂອງເຂົາ. ມາໃນເກມນີ້ ອາເນີ ສະລັອດ ພ້ອມປ່ຽນແຜນ ດຣອບນັກເຕະລົງ. ໂອ້ໂຫ ງານນີ້ສະເດົາເລີຍ. ສຸດທ້າຍແລ້ວຫົງແດງລິເວີພູນກໍໄດ້ຜົນທີ່ເປັນໃຈ. ນັ້ນຄືບຸກໄປເອົາຊະນະທາງຝັ່ງແຟຣງເຟີດດ້ວຍສະກໍ 5 ປະຕູຕໍ່ 1. ໂອ້ໂຫ ສຸດໆ ຈິງໆ. ແລະໃນເກມນີ້ທາງຝັ່ງເຟເດໂກ ເຄຍຊາ ເປັນຕົວສຳຮອງອີກແລ້ວ, ແຕ່ຈຸດເດັ່ນເຂົາລົງມາແລ້ວ, ເຂົາໄລ່ບີ້, ເຂົາຕະບີ້, ມີໂອກາດຈະທຳປະຕູໄດ້ສະດ້ວຍໃນເກມນີ້. ແຕ່ວ່າດ້ວຍໄລຍະເວລາ, ດ້ວຍທາງຝັ່ງຫົງແດງລິເວີພູນໄດ້ປະຕູອອກນຳຫຼາຍແລ້ວ, ສະນັ້ນເຂົາກໍຍັງບໍ່ປະສົບຄວາມສຳເລັດໃນການລ່າປະຕູຕໍ່ໄປ. ສຳລັບທາງຝັ່ງເຟເດໂກ ເຄຍຊາ ນັ້ນເອງ ແລະອີກຄົນໃນກອງກາງຂອງຫົງແດງລິເວີພູນທີ່ຫຼິ້ນສີ່ຄົນ ມີທັງ ຟລໍຣຽນ ວຽດ, ໂດມິນິກ ໂຊບອສລາຍ, ເຄີຕິນ ໂຈນ, ໂກດີ້ ກາກໂປ. ນີ້ຄືການຫຼິ້ນໃນຕຳແໜ່ງກອງກາງສີ່ຄົນເລີຍ ແລະກໍເປັນຜົນງານທີ່ອອກມາແລ້ວສຸດຍອດຈິງໆໃນເກມນີ້. ໂດຍກ້າຄົນໜຶ່ງທີ່ເປັນສາວົກຫົງແດງລິເວີພູນ ທີ່ເບິ່ງລິເວີພູນຫຼິ້ນໃນລະດູການນີ້ ເລີ່ມໄລ່ມາຕັ້ງແຕ່ເກມແລກ ຟອມກໍບໍ່ຄ່ອຍເຂົ້າຝັ່ງເຂົ້າຝາ, ແຕ່ເກັບໄຊຊະນະໄດ້ເລື້ອຍໆ ຈົນຫົກນັດຕິດຕໍ່ກັນ. ຫຼັງຈາກນັ້ນທາງຝັ່ງຫົງແດງລິເວີພູນກໍມີການປະລະໄຊຕໍ່ຄຣິສຕັນພາເລສ, ແຕ່ຫຼັງຈາກນັ້ນຫົງແດງລິເວີພູນເໝືອນລົດສິບລໍ້ເສຍຫຼັກ ພຸ່ງລົງຕຳຄອງ, ພຸ່ງລົງຕຳເສົາໄຟຟ້າຫຍັງກໍແລ້ວແຕ່, ສຸດທ້າຍເຂົາແພ້ແບດເລະໄປເລີຍ. ນັ້ນຄືເລີ່ມຈາກພາເລສ, ເລີ່ມຈາກກາລາຕາສະລາຍ, ເລີ່ມຈາກທາງຝັ່ງຫົງແດງລິເວີພູນນັ້ນແພ້ເຊລຊີ, ສຸດທ້າຍກໍແພ້ໃຫ້ທາງຝັ່ງປີສາດແດງແມນເຊສເຕີຢູໄນເຕັດ. ແຕ່ໃນເກມທີ່ຜ່ານມາໃນເສຶກຢູຟານີ້ ຍອມຮັບເລີຍວ່າຫົງແດງລິເວີພູນຫຼິ້ນດີທຸກຂະບວນທ່າ ໃນລະບົບກໍຄວນໃຊ້ຕໍ່ໄປ ນັ້ນຄື 4-4-2 ແຕ່ເຮົາກໍຕ້ອງລໍລຸ້ນວ່າໃນເກມເສຶກພຣີມລີກນັດຖັດໄປ ເຂົາຈະຄືນໄດ້ເລີຍຫຼືບໍ່ ຫຼືວ່າແຄ່ມາເປັນພາບລວງຕາໃຫ້ສາວົກຫົງແດງລິເວີພູນດີໃຈເທົ່ານັ້ນ. ນີ້ຄືເຈາະປະເດັນຫຼັງເກມ ທາງຝັ່ງຫົງແດງລິເວີພູນບຸກໄປເອົາຊະນະທາງຝັ່ງແຟຣງເຟີດດ້ວຍສະກໍ 5 ປະຕູຕໍ່ 1. ທຸກຄົນມີຄວາມຄິດເຫັນຢ່າງໃດ ເຫັນດ້ວຍ ຫຼື ເຫັນຕ່າງ ລອງຄອມເມັນກັນມາໄດ້ເລີຍ.